ທີມຊາດລາວຂອງພວກເຮົາແມ່ນເຮັດເຕັມທີ່ແລ້ວ, ເຖິງແມ່ນວ່າຈະບໍ່ໄດ້ຜ່ານເຂົ້າໄປຫຼິ້ນໃນຮອບຕໍ່ໄປກໍຕາມ ໃນລາຍການແຂ່ງຂັນເອຊຽນ ມິດຊູບິຊິ ອີເລັກທຣິກ ຄັບ 2024. ເຮົາມາອັບເດດຜົນການແຂ່ງຂັນນັດສຸດທ້າຍຂອງທີມຊາດລາວຂອງພວກເຮົາ ທີ່ໄດ້ແຂ່ງຂັນໄປແລ້ວໃນວັນທີ 18 ເດືອນ 12 2024 ທີ່ຜ່ານມາ. ທີມຊາດລາວຂອງພວກເຮົາໄດ້ອອກໄປຢ້ຽມຢາມທີມຊາດມຽນມາ. ກ່ອນເກມການແຂ່ງຂັນແມ່ນມີນັກວິເຄາະທາງດ້ານປະເທດມຽນມາໄດ້ຍົກຍ້ອງໃຫ້ທີມຊາດລາວຂອງພວກເຮົາໄດ້ປຽບທີມຊາດມຽນມາ ແລະ ໃນນັດການແຂ່ງຂັນນີ້ ເຂົາເຈົ້າກໍຍັງຍ້ອງຍໍຊົມເຊີຍວ່າທີມຊາດລາວຂອງພວກເຮົາມີໂອກາດເກັບໄຊຊະນະທີມຊາດມຽນມາໄດ້ຫຼາຍພໍສົມຄວນ. ແຕ່ຜົນບໍ່ເປັນໄປຕາມເປົ້າໝາຍເລີຍ. ແຕ່ຜົນການແຂ່ງຂັນໃນເກມນີ້ ຜົນສະກໍອອກມາເປັນທາງເຈົ້າບ້ານຢ່າງທີມມຽນມາ ສາມາດເອົາຊະນະທີມຊາດລາວຂອງພວກເຮົາໄປໄດ້ 4 ປະຕູຕໍ່ 2. ເຮົາມາເບິ່ງນັກເຕະບານທີມຊາດລາວຂອງພວກເຮົາ 11 ໂຕຈິງທີ່ໄດ້ລົງແຂ່ງຂັນນັດສຸດທ້າຍ ກໍຄືນັດທີ 4 ພົບກັບທີມຊາດມຽນມານັ້ນ. ເລີ່ມຕົ້ນຈາກຜູ້ຮັກສາປະຕູ ໄຊສະຫວາດ ອານັນຕະຊາ, ເພັດດາວັນ, ຈັນທະວິໄສ, ອະນຸສອນ, ສຸກພະຈັນ, ໄຊຍະສິດ, ດາມົດ, ພູສົມບູນ, ແສງດາວີ ແລະ ມິສເຕີ ປີເຕີ. ເຮົາມາເບິ່ງສະຖິຕິການເຕະບານຂອງທັງສອງທີມ ວ່າມີຫຍັງເກີດຂຶ້ນແດ່ໃນເກມນີ້. ສຳລັບເຄິ່ງເວລາທຳອິດໃນນາທີທີ 32 ເປັນທາງທີມຊາດມຽນມາຍິງປະຕູຂຶ້ນນຳທີມຊາດລາວໄປກ່ອນ 1 ປະຕູຕໍ່ 0 ໃນນາທີທີ 32 ໄດ້ປະຕູຈາກມິສເຕີ ລາວິນ. ຫຼັງຈາກນັ້ນທັງສອງທີມນີ້ກໍບໍ່ມີປະຕູເພີ່ມ. ສຳລັບເຄິ່ງເວລາທຳອິດ ທີມຊາດມຽນມາຂຶ້ນນຳທີມຊາດລາວ 1 ປະຕູຕໍ່ 0. ສຳລັບເຄິ່ງເວລາທີ 2 ໂຄ້ດຂອງທີມຊາດລາວຂອງພວກເຮົາຢ່າງທ່ານ ຮາ ຮອກຈຸນ ກໍຖືວ່າໄດ້ມີການແກ້ເກມ ແກ້ແທັກຕິກ ແລ້ວກໍເປັນທາງທີມຊາດລາວຂອງພວກເຮົາເປີດເກມເຄິ່ງຫຼັງມາ ແມ່ນທີມຊາດລາວຂອງພວກເຮົານີ້ເຮັດໄດ້ດີກວ່າທີມຊາດມຽນມາ ຈົນມາຮອດໃນນາທີທີ 77 ເປັນທາງ ກິດາວອນ ຍິງປະຕູຕີສະເໝີໃຫ້ກັບທີມຊາດລາວ ສະເໝີທີມຊາດມຽນມາ 1 ປະຕູຕໍ່ 1. ຫຼັງຈາກນັ້ນໃນນາທີທີ 81 ກໍເປັນທາງມິສເຕີ ໂຈນີ ຍິງປະຕູທີ 2 ໃຫ້ກັບທີມຊາດລາວຂອງພວກເຮົາ ເຮັດໃຫ້ທີມຊາດລາວຂອງພວກເຮົານີ້ຂຶ້ນນຳທີມຊາດມຽນມານີ້ 2 ປະຕູຕໍ່ 1. ຫຼັງຈາກນັ້ນພຽງແຕ່ 6 ນາທີ ກໍຄືໃນນາທີທີ 87 ເປັນທາງມິສເຕີ ວິນນຽງຕັນ ນັກເຕະຂອງທີມຊາດມຽນມາ ຍິງປະຕູ ເຮັດໃຫ້ທີມຊາດມຽນມານີ້ຕີສະເໝີທີມຊາດລາວ. ຕໍ່ມາໃນນາທີທີ 90 ບວກ 3 ເປັນທາງມິສເຕີ ວິນນຽງຕັນ ອີກແລ້ວ ຍິງປະຕູໄຊໃຫ້ກັບທີມຊາດມຽນມາ ສາມາດເອົາຊະນະທີມຊາດລາວໄປໄດ້ 3 ປະຕູຕໍ່ 2. ໃນເກມນີ້ກໍຖືວ່າທີມຊາດລາວຂອງພວກເຮົາກໍຖືວ່າເຮັດເຕັມທີ່ແລ້ວ, ແຕ່ວ່າໃນຊ່ວງທ້າຍເກມມັນກໍຍັງມີບາງຈັງຫວະ ຖືວ່າເສຍບານງ່າຍໜ້ອຍໜຶ່ງ ເຮັດໃຫ້ທີມຊາດມຽນມານີ້ບຸກຂຶ້ນໄປຍິງ ແລະ ໄດ້ປະຕູໄຊ. ເຮົາມາເບິ່ງສະຖິຕິຫຼັງເກມຂອງທັງສອງທີມ. ທີມຊາດມຽນມານີ້ຍິງທັງໝົດນີ້ 34 ຄັ້ງ, ເຂົ້າກອບເກົ້າຄັ້ງ, ຟາວ 15 ຄັ້ງ, ໄດ້ລູກເຕະມຸມນີ້ຫ້າຄັ້ງ, ໄດ້ລູກຟຣີຄິກນີ້ 10 ຄັ້ງ, ໄດ້ບັດເຫຼືອງໜຶ່ງບັດ. ສະຖິຕິການຄອງບານນີ້ ທີມຊາດມຽນມານີ້ເຂົາເຈົ້າໜຽວແໜ້ນອີ່ຫຼີ, ຄອງບານໄດ້ເຖິງ 60 ເປີເຊັນ. ສຳລັບທີມຊາດລາວຂອງພວກເຮົາ ຍິງທັງໝົດນີ້ເກົ້າຄັ້ງ, ຍິງເຂົ້າກອບຫ້າຄັ້ງ, ຟາວແປດຄັ້ງ, ໄດ້ລູກເຕະມຸມສາມຄັ້ງ, ໄດ້ລູກຟຣີຄິກນີ້ແມ່ນ 18 ຄັ້ງ, ໄດ້ຮັບບັດເຫຼືອງໜຶ່ງບັດ. ການຄອງບານນີ້ກໍຖືວ່າເປັນຮອງທີມຊາດມຽນມາເນາະ, ທີມຊາດລາວຂອງພວກເຮົານີ້ໝົດທັງເກມ 90 ນາທີ, ຝັ່ງຂອງທີມຊາດມຽນມານີ້ຄອງບານໄປເຖິງ 60 ເປີເຊັນ. ນອກຈາກນີ້ກໍມີຂ່າວຕ່າງປະເທດຫຼາຍຊ່ອງໄດ້ຍົກຍ້ອງໃຫ້ທີມຊາດໄທ ແລະ ທີມຊາດຫວຽດນາມນີ້ຖືວ່າເປັນເຕັງແຊ້ມ. ສອງທີມນີ້ມີໂອກາດທີ່ເປັນແຊ້ມສູງທີ່ສຸດໃນລາຍການແຂ່ງຂັນເອຊຽນ ມິດຊູບິຊິ ອີເລັກທຣິກ ຄັບ 2024. ເປັນຫຍັງສອງຊາດນີ້ຈຶ່ງມີໂອກາດສູງ? ເຮົາມາວິເຄາະໄປນຳກັນ. ເລີ່ມຕົ້ນຈາກທີມຊາດໄທກ່ອນ. ໃນປັດຈຸບັນນີ້ແຂ່ງຂັນໄປແລ້ວສາມເກມ, ສາມາດເອົາຊະນະໄດ້ເຖິງສາມເກມ, ມີທັງໝົດເກົ້າຄະແນນ, ຢູ່ອັນດັບທີ 1 ຂອງຕາຕະລາງກຸ່ມ A. ໃນວັນທີ 8 ເດືອນ 12 2024 ທີ່ຜ່ານມາ, ທີມຊາດໄທນີ້ແມ່ນໄດ້ອອກໄປຢ້ຽມຢາມທີມຊາດຕີມໍເລສເຕ ແລະ ເປັນທາງທີມຊາດໄທສາມາດເອົາຊະນະທີມຊາດຕີມໍເລສເຕນີ້ໄປໄດ້ເຖິງ 10 ປະຕູຕໍ່ 0. ເກມທີສອງແມ່ນທີມຊາດໄທແຂ່ງຂັນໃນວັນທີ 14 ເດືອນ 12 2024. ທີມຊາດໄທນີ້ແມ່ນໄດ້ໄປຫຼິ້ນໃນບ້ານຂອງທີມຊາດມາເລເຊຍ ແລະ ໃນນັດການແຂ່ງຂັນນີ້ ທີມຊາດໄທສາມາດເອົາຊະນະທີມຊາດມາເລເຊຍໄປໄດ້ເຖິງ 1 ປະຕູຕໍ່ 0. ຕໍ່ມານັດທີສາມຂອງທີມຊາດໄທແມ່ນແຂ່ງຂັນໃນວັນທີ 17 ເດືອນ 12 2024. ທີມຊາດໄທແມ່ນໄດ້ອອກໄປຢ້ຽມຢາມທີມຊາດສິງກະໂປ. ຜົນການແຂ່ງຂັນຂອງຄູ່ນີ້ແມ່ນທາງທີມຊາດໄທສາມາດເອົາຊະນະທີມຊາດສິງກະໂປໄປໄດ້ເຖິງ 4 ປະຕູຕໍ່ 2. ໃນນັດການແຂ່ງຂັນໃນນັດທີ 3 ຂອງທີມຊາດໄທນີ້ເປັນສິ່ງທີ່ໜ້າເຫຼືອເຊື່ອອີ່ຫຼີ. ເຮົາມາເບິ່ງສະຖິຕິການຫຼິ້ນບານຂອງທັງສອງທີມວ່າເປັນແນວໃດ. ເປັນຫຍັງຖືວ່າຈຶ່ງເປັນສິ່ງທີ່ໜ້າເຫຼືອເຊື່ອທີ່ສຸດໃນເກມນີ້? ກໍຍ້ອນວ່າທີມຊາດສິງກະໂປນີ້ອອກນຳທີມຊາດໄທໄປກ່ອນເຖິງ 2 ປະຕູ. ແຕ່ຫຼັງຈາກນັ້ນກໍຖືວ່າເປັນທາງທີມຊາດໄທສາມາດແກ້ເກມ ແລະ ພິກເກມ ແລະ ສາມາດເອົາຊະນະທີມຊາດສິງກະໂປໄປໄດ້ເຖິງ 4 ປະຕູຕໍ່ 2. ເຮົາມາເບິ່ງສະຖິຕິເລີ່ມເກມມາໃນນາທີທີ 10 ເປັນທາງ ຊາວາ ອານົວ ຍິງປະຕູທີ 1 ໃຫ້ກັບທີມຊາດສິງກະໂປຂຶ້ນນຳທີມຊາດໄທໄປກ່ອນ 1 ປະຕູຕໍ່ 0. ຕໍ່ມາໃນນາທີທີ 34 ເປັນທາງມິສເຕີ ຟາລິສ ລາມີ ຍິງນອກກອບເຂດໂທດ ເຮັດໃຫ້ທີມຊາດສິງກະໂປນີ້ຂຶ້ນນຳທີມຊາດໄທໄປກ່ອນ 2 ປະຕູຕໍ່ 0. ຕໍ່ມາໃນນາທີທີ 45 ເປັນທາງມິສເຕີ ປາຕິກ ຄູສເຕຊັນ ຍິງປະຕູທີ 1 ໃຫ້ກັບທີມຊາດໄທ ນຳທີມຊາດສິງກະໂປມາ 2 ປະຕູຕໍ່ 1. ສຳລັບເຄິ່ງເວລາທຳອິດນີ້ແມ່ນທີມຊາດສິງກະໂປຂຶ້ນນຳທີມຊາດໄທໄປກ່ອນ 2 ປະຕູຕໍ່ 1 ແລ້ວກໍຈົບເຄິ່ງເວລາທຳອິດ. ສຳລັບເຄິ່ງເວລາທີ 2 ເລີ່ມຕົ້ນມາໃນນາທີທີ 52 ເປັນທາງມິສເຕີ ສຸພະນັດ ເມືອນຕາ ຍິງປະຕູທີ 2 ໃຫ້ກັບທີມຊາດໄທ ແລະ ເປັນປະຕູທີ່ຕີສະເໝີກັບທີມຊາດສິງກະໂປ. ຫຼັງຈາກນັ້ນທີມຊາດໄທກໍໄດ້ມີການແກ້ເກມຈາກໂຄຊ ມາຊາທາດະ ອິຊິອິ ແລະ ໄດ້ປະຕູໃສ່ 2 ປະຕູໃນຊ່ວງທົດເວລາບາດເຈັບ ຫຼືວ່າທົດເວລາພິເສດ. ຕໍ່ມາໃນນາທີທີ 90 ບວກ 3 ເປັນທາງ ພີລະດົນ ຍິງປະຕູທີ 3 ໃຫ້ກັບທີມຊາດໄທຂຶ້ນນຳທີມຊາດສິງກະໂປ 3 ປະຕູຕໍ່ 2. ແຕ່ຫຼັງຈາກນັ້ນເກມກໍຄິດວ່າຈະຈົບລົງໄປແລ້ວ, ຈົນມາຮອດໃນນາທີທີ 100 ບວກ 5 ເປັນທາງມິສເຕີ ທີລະສັກ ຍິງປະຕູທີ 4 ຖືວ່າປິດເກມເລີຍ ໃຫ້ກັບທີມຊາດໄທຂຶ້ນນຳທີມຊາດສິງກະໂປ 4 ປະຕູຕໍ່ 2. ຫຼັງຈາກນັ້ນທັງສອງທີມກໍຖືວ່າບໍ່ມີປະຕູເພີ່ມ, ຖືວ່າທີມຊາດໄທໃນເກມນີ້ຖືວ່າມີນັກຂ່າວຕ່າງປະເທດຫຼາຍຊ່ອງ ຫຼືວ່ານັກຂ່າວພາຍໃນປະເທດນັ້ນເອງ ຖືວ່າຍ້ອງຍໍຊົມເຊີຍທີມຊາດໄທທີ່ສູ້ບໍ່ຖອຍ. ແລະ ຂ້ອຍກໍໄດ້ສັງເກດເຫັນວ່ານັກເຕະທີມຊາດໄທໃນຊຸດນີ້ກໍຖືວ່າ ບໍ່ວ່າຈະເປັນເທັກນິກການຫຼິ້ນບານຂອງເຂົາເຈົ້າ ຫຼືວ່າເລື່ອງພະລະກຳລັງ ກໍຖືວ່າສາມາດໄປໃນລະດັບໂລກໄດ້ເນາະ, ເພາະວ່າເຕະບານນີ້ຈົນຮອດນາທີທີ 100 ປາຍ ກໍຄືເຮົາສັງເກດເຫັນທີມຊາດສິງກະໂປນີ້ຖືວ່າແຜ່ວປາຍແລ້ວ, ແຕ່ວ່າທີມຊາດໄທນີ້ຍັງມີນັກເຕະຫຼາຍໆຄົນນີ້ຖືວ່າຍັງສະປີດໃນການແລ່ນ ຫຼືວ່າການສະປີດຕົ້ນນີ້ຖືວ່າຍັງດີພໍສົມຄວນ. ຖືວ່າກໍຍອມຮັບວ່າທີມຊາດໄທນີ້ໃນຊຸດນີ້ຖືວ່າເລື່ອງພະລະກຳລັງບວກແທັກຕິກນີ້ແມ່ນສູງອີ່ຫຼີ, ຖືວ່າຍອມຮັບນະໂຕນີ້. ສະຖິຕິຫຼັງເກມເຮົາມາເບິ່ງ ທີມຊາດສິງກະໂປນີ້ຍິງທັງໝົດນີ້ແມ່ນ 12 ຄັ້ງ, ຍິງເຂົ້າກອບ 3 ຄັ້ງ, ຟາວ 12 ຄັ້ງ, ໄດ້ລູກເຕະມຸມນີ້ 3 ຄັ້ງ, ໄດ້ລູກຟຣີຄິກນີ້ 12 ຄັ້ງ, ໄດ້ຮັບບັດເຫຼືອງ 3 ບັດ. ການຄອງບານຂອງທີມຊາດສິງກະໂປນີ້ກໍຖືວ່າຢູ່ໃນລະດັບປານກາງ, ຄອງບານໄດ້ເຖິງ 43 ເປີເຊັນ. ສຳລັບທີມຊາດໄທຍິງທັງໝົດ 21 ຄັ້ງ, ເຂົ້າກອບ 8 ຄັ້ງ, ຟາວ 11 ຄັ້ງ, ໄດ້ລູກເຕະມຸມນີ້ແມ່ນ 6 ຄັ້ງ, ໄດ້ລູກຟຣີຄິກນີ້ແມ່ນ 11 ຄັ້ງ, ໄດ້ຮັບບັດເຫຼືອງ 2 ບັດ. ການຄອບຄອງບານກໍຖືວ່າ 57 ເປີເຊັນ, ດີກວ່າທີມຊາດສິງກະໂປເລັກນ້ອຍ, ແຕ່ວ່າທີມຊາດໄທນີ້ຖືວ່າມີຄວາມຄົມກວ່າທີມຊາດສິງກະໂປ. ຫຼັງຈາກຈົບເກມການແຂ່ງຂັນໃນນັດນີ້ຜ່ານໄປ, ແຟນບານຊາວໄທນີ້ຖືວ່າໄດ້ຍ້ອງຍໍຊົມເຊີຍນັກເຕະບານຂອງເຂົາເຈົ້ານີ້ໝົດທຸກຕຳແໜ່ງ, ລວມເຖິງໂຄດ ທີ່ສູ້ບໍ່ຖອຍ ແລະ ຍາດເອົາໄຊຊະນະຈົນໄດ້. ແລະ ມີອີກຄົນ, ແຟນບານຊາວໄທກໍຍັງໄດ້ຍົກຍ້ອງ ມາຊາທາດະ ອິຊິອິ ໂຄດຂອງເຂົາເຈົ້ານັ້ນ ວ່າມີການແກ້ເກມ ແລະ ປັບແທັກຕິກແຜນການຫຼິ້ນໃໝ່ໃນເຄິ່ງເວລາທີ 2 ຈົນເຮັດໃຫ້ທີມຊາດໄທຂອງພວກເຮົາເກັບໄຊຊະນະຈົນໄດ້. ແລະ ໃນເກມນີ້ ໃນມຸມມອງການສັງເກດນັກເຕະບານຂອງທີມຊາດໄທ, ຂ້ອຍໄດ້ສັງເກດເຫັນວ່ານັກເຕະບານທີມຊາດໄທໄດ້ມີການພັດທະນາເລື່ອງພະລະກຳລັງນີ້ແມ່ນສູງທຽບເທົ່າກັບປະເທດໃນຢູໂຣບເລີຍ. ເພາະວ່ານັກເຕະທີມຊາດໄທນີ້ຫຼິ້ນບານຈົນຮອດໃນນາທີທີ 100 ປາຍ, ແຕ່ນັກເຕະບານຂອງເຂົາເຈົ້ານີ້ຍັງມີພະລະກຳລັງ ເປີດເກມບຸກໃສ່ທີມຊາດສິງກະໂປ ແບບບໍ່ມີການປານິປານອມ ແລະ ຜົນສຸດທ້າຍກໍຈົບລົງດ້ວຍສະກໍ 4 ປະຕູຕໍ່ 2. ສຳລັບກຸ່ມ A ທີມຊາດໄທແມ່ນໄດ້ເຂົ້າຮອບ 100 ເປີເຊັນ. ໃນນັດທີ 4 ນີ້ແມ່ນທີມຊາດໄທຢູ່ກຸ່ມ A ເນາະ ແມ່ນຈະໄດ້ແຂ່ງຂັນເປີດບ້ານພົບກັບທີມຊາດແຄມໂບເດຍ ຈະໄດ້ແຂ່ງຂັນໃນວັນທີ 20 ເດືອນ 12 2024 ເຊິ່ງທີມຊາດໄທ ແລະ ທີມຊາດແຄມໂບເດຍ ໃນເກມລ່າສຸດຂອງທັງສອງທີມ ແມ່ນໄດ້ແຂ່ງຂັນໃນວັນທີ 2 ເດືອນ 1 ປີ 2023 ແຂ່ງຂັນໃນລາຍການເອຊຽນແຊມປຽນຊິບ. ຜົນການແຂ່ງຂັນຂອງນັດລ່າສຸດ ຂອງທັງສອງທີມ ແມ່ນທີມຊາດໄທສາມາດເອົາຊະນະທີມຊາດແຄມໂບເດຍ 3 ປະຕູຕໍ່ 1 ແລະ ໃນວັນທີ 20 ເດືອນ 12 2024 ທີ່ຈະມາເຖິງນີ້ ທີມຊາດໄທຈະໄດ້ພົບກັບທີມຊາດແຄມໂບເດຍ. ຂ້ອຍວິເຄາະໃຫ້ທີມຊາດໄທນີ້ສາມາດເອົາຊະນະທີມຊາດແຄມໂບເດຍໄປໄດ້ 2 ປະຕູຕໍ່ 1. ເປັນຫຍັງຂ້ອຍຈຶ່ງວິເຄາະໃຫ້ທີມຊາດໄທນີ້ຊະນະພຽງແຕ່ 2 ປະຕູຕໍ່ 1? ເຫດຜົນກໍຍ້ອນວ່າທີມຊາດໄທເຂົ້າຮອບແລ້ວ ໃນນັດໜ້ານີ້ທີມຊາດໄທນີ້ອາດຈະສົ່ງຜູ້ຫຼິ້ນຊຸດສຳຮອງລົງ ຫຼືວ່ານັກເຕະທີ່ຍັງບໍ່ທັນໄດ້ລົງແຂ່ງຂັນນັ້ນ ແລະ ໂຄຊອາດຈະເກັບຕົວນັກເຕະໄວ້ໃນຮອບຕໍ່ໄປ ກໍຄືຄວາມໝາຍກໍຄືວ່າຈະເກັບຕົວນັກເຕະຫຼັກຫັ້ນໄວ້ ແລ້ວເອົານັກເຕະຊຸດສຳຮອງລົງ ເພື່ອເຂົາເຈົ້າຈະເກັບຕົວນັກເຕະຫຼັກຫັ້ນໄວ້ ເພື່ອຢ້ານວ່າເອົານັກເຕະຕົວຫຼັກຫັ້ນລົງແຂ່ງຂັນເລີຍໆ ກໍອາດຈະເຮັດໃຫ້ເຂົາເຈົ້າເຈັບ ແລະ ມີການເມື່ອຍລ້າ. ດັ່ງນັ້ນນີ້ ໂອກາດທີ່ໂຄຊມາຊາທາດະ ອິຊິອິ ນີ້ຈະເອົານັກເຕະຊຸດສຳຮອງລົງ ເພື່ອໂຊຄວາມສາມາດຕື່ມອີກ. ໃນນັດການແຂ່ງຂັນນີ້ ຂ້ອຍຈັ່ງໃຫ້ທີມຊາດໄທນີ້ຊະນະທີມຊາດມຽນມາພຽງແຕ່ 2 ປະຕູຕໍ່ 1 ເຜີໆກໍອາດຈະສະເໝີກັນດ້ວຍຊ້ຳ. ຫຼັງຈາກຈົບເກມ, ໂຄຊທີມຊາດໄທກໍຍັງໄດ້ໃຫ້ບົດສຳພາດອີກວ່າ ນັກເຕະອາຍຸນ້ອຍຂອງໄທຫຼາຍຄົນມີຄວາມພະຍາຍາມ. ເຮົາບໍ່ໄດ້ໄປຟຸດບອນໂລກ 2026 ຕ້ອງໃຊ້ນັກເຕະອາຍຸນ້ອຍໃຫ້ຫຼາຍທີ່ສຸດ ເພື່ອກຽມຄວາມພ້ອມໃນໄລຍະຍາວສຳລັບຟຸດບອນໂລກ 2030. ແນ່ນອນວ່ານັກເຕະໄທມີຄວາມສາມາດ ແລະ ເກມນີ້ທຸກຄົນເຮັດຜົນງານໄດ້ດີເກີນຄາດ. ນີ້ກໍຖືວ່າເປັນບົດສຳພາດຂອງໂຄຊມາຊາທາດະ ອິຊິອິ. ຫຼັງຈາກແຟນບານໄດ້ເຫັນບົດສຳພາດຂອງລາວ, ກໍມີຫຼາຍໆທ່ານໄດ້ມາຄອມເມັນສະແດງຄວາມຄິດເຫັນ. ເຮົາມາເບິ່ງຄວາມຄິດເຫັນທ່ານທີໜຶ່ງ, ໂຄຊມາຊາທາດະ ອິຊິອິ, ລາວນີ້ເປັນຄົນວາງແຜນ ແລະ ມີແຜນ, ມີແບບແຜນ, ມີຄວາມຫວັງ, ມີຄວາມຄາດຫວັງກັບຕົວນັກເຕະ ແລະ ທີມຊາດໄທ. ຖືວ່າໂຄຊຄົນນີ້ນີ້ເປັນທີ່ໜ້າຊື່ນຊົມທີ່ສຸດ. ສຳລັບຄຳຄິດເຫັນທີສອງ, ການເປັນໂຄຊທີ່ດີຕ້ອງມີແນວຄິດແບບນີ້, ມີເປົ້າໝາຍຢ່າງຊັດເຈນ. ຄຳຄິດເຫັນທີສາມ, ສະໜັບສະໜູນແນວຄິດນີ້, ເຖິງວ່າທີມຊາດໄທຂອງພວກເຮົາຈະຫຼິ້ນແບບຊະນະແດ່ ເສຍແດ່, ແຕ່ນັ້ນກໍຄືແຜນໄລຍະຍາວ, ກໍຄືຟຸດບອນໂລກ 2030. ຄຳຄິດເຫັນທີສີ່, ທີມຊາດໄທຢາກໄປຟຸດບອນໂລກ, ເຮົາຕ້ອງປ່ອຍໃຫ້ໂຄຊມາຊາທາດະ ອິຊິອິ ນີ້ທຳທີມຕໍ່ໄປຕາມລະບົບທີ່ເຂົາຄຸ້ນເຄີຍ, ຢ່າເຂົ້າໄປແຊກແຊງເລື່ອງຂອງການທຳທີມຂອງເຂົາຫຼາຍຈົນເກີນໄປ. ທັງໝົດນີ້ກໍຖືວ່າຂ້ອຍຄັດເລືອກເອົາມາພຽງແຕ່ສອງສາມຄອມເມັນ ໃຫ້ແຟນບານຂອງພວກເຮົາໄດ້ຮັບຊົມເລັກໆນ້ອຍໆ. ແຕ່ເຖິງຢ່າງໃດກໍຖືວ່າຂ້ອຍກໍຊົມເຊີຍໂຄຊຂອງມາຊາທາດະ ອິຊິອິ ນີ້, ໂຄຊຂອງທີມຊາດໄທ. ກໍຖືວ່າລາວກໍມີແນວຄິດທີ່ແບບກວ້າງໄກ, ອ່ານໄປຈົນເຖິງຟຸດບອນໂລກ 2030 ແລະ ການທຳທີມຂອງລາວນີ້ກໍຂ້ອຍເຊື່ອວ່ານີ້ ກໍເວົ້າບໍ່ໄດ້ເນາະ, ອະນາຄົດອາດຈະເຫັນທີມຊາດໄທນີ້ໄດ້ໄປຟຸດບອນໂລກແນ່ນອນ.